ກຸນນະມັດສະການພະທາດຫຼວງຢູ່ທີ່ປະເທດລາວ, ເຊິ່ງເປັນພະທາດທີ່ຍິ່ງໃຫຍ່ທີ່ສຸດຢູ່ໃນປະເທດລາວ, ກໍເປັນເອກະລັກຂອງປະເທດລາວ. ທາດຫຼວງໃຫຍ່ທີ່ສຸດປະຈຳຊາດລາວຢູ່ທີ່ນະຄອນຫຼວງວຽງຈັນ. ນັກທ່ອງທ່ຽວຢູ່ທາງໃດ ບໍ່ວ່າຕ່າງປະເທດ ທາງໃດທາງໃດກໍມາຮີດຄອງປະເພນີລາວ. ນຸ່ງສິ້ນບ່ຽງແພ ເພິ່ນກໍນຸ່ງສິ້ນບ່ຽງແພນຳ. ຄົນກໍຫຼາຍແທ້ຫຼາຍວ່າ ຫຼາຍພິລຶກພິໂລ ຫຼາຍຄົນ. ຜູ້ເພິ່ນມາກໍມາ ຜູ້ເພິ່ນອອກກໍອອກ ຍ່າງເລື້ອຍໆ ເລື້ອຍໆ. ຄົນຫຼາຍກໍສົມກັບເພິ່ນມາບຸນແຫຼະເນາະ. ອັນນີ້ລະຕິ ເພິ່ນວ່າຄົນຫຼາຍແທ້ຫຼາຍວ່າ ປານໄປບຸນຄືເພິ່ນວ່າ ຈົນວ່າລາຍຕາເລີຍ. ສຸກສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນຊິມາເກັບພາບບັນຍາກາດຢູ່ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ມື້ນີ້ກໍເປັນວັນຂຶ້ນ 15 ຄ່ຳ ເດືອນ 12 ຂອງທຸກໆປີ. ປະຊາຊົນລາວຊາວພຸດ ໂດຍສະເພາະແລ້ວກໍແມ່ນປະເທດລາວນີ້ເອງ, ທຸກໆປີເດືອນ 12 ເພັງຂຶ້ນ 15 ຄ່ຳ ເພິ່ນກໍຈະຈັດງານນະມັດສະການພະທາດຫຼວງຢູ່ທີ່ເດີ່ນພະທາດຫຼວງ ທີ່ນະຄອນຫຼວງວຽງຈັນນີ້ເອງ. ຍາຍວິໄລມັກມ່ວນກໍບໍ່ເຄີຍມາຈັກເທື່ອ. ມື້ນີ້ກໍແຕ່ງຕົນແຕ່ງໂຕລຸກຕັ້ງແຕ່ເຊົ້າໆ ຕື່ນດຶກລຸກເຊົ້າ ເພາະວ່າມາພັກເຊົາຢູ່ກັບລູກສາວ, ລູກສາວເພິ່ນກໍຢູ່ນະຄອນຫຼວງວຽງຈັນພີ້ແຫຼະພີ່ນ້ອງເອີຍ. ເພາະວ່າຕື່ນຕັ້ງແຕ່ 4-5 ໂມງເຊົ້າ ແລ້ວກໍມາ ລູກສາວມາສົ່ງ ແລ້ວກໍມາເດີນດ່ຽວເດ້ມື້ນີ້. ເດີນດ່ຽວສາຍດຽວເລີຍພີ່ນ້ອງ, ກໍບໍ່ແມ່ນສາຍດຽວເອວລອຍດອກ ເດີນດ່ຽວຜູ້ດຽວເນາະ. ບໍ່ມີໝູ່ບໍ່ມີຄູ່ມານຳ ກໍເລີຍວ່າມານຳ ກໍເປັນໝູ່ເປັນຄູ່ກັບກ້ອງ ແລ້ວກໍໄມ້ເຊລຟີນີ້ແຫຼະພີ່ນ້ອງເອີຍ. ມາເລາະບຸນພະທາດຫຼວງ ງານພະທາດຫຼວງຢູ່ທີ່ນະຄອນຫຼວງວຽງຈັນ. ມື້ນີ້ກໍຍາຍວິໄລກໍບໍ່ໄດ້ເຂົ້າທາງປະຕູໃຫຍ່ ບໍ່ໄດ້ເຂົ້າທາງດ້ານໜ້າຂອງພະທາດຫຼວງດອກພີ່ນ້ອງ ເພາະວ່າຄົນຫຼາຍຫຼາຍ. ຍາຍວິໄລກໍໄດ້ເຂົ້າມາທາງປະຕູອີກທາງໜຶ່ງ, ທາງນີ້ກໍຈັກເປັນທາງໃຕ້ຫຼືທາງເໜືອກໍບໍ່ຮູ້ແຫຼະເນາະ ເພາະວ່າຍາຍວິໄລກໍຫາມາຄັ້ງແລກແຫກໝານ ບໍ່ເຄີຍມາຈັກເທື່ອເດ້ເນາະ, ກໍບໍ່ຮູ້ທາງໃຕ້ ແລ້ວກໍບໍ່ຮູ້ທາງເໜືອເດ້ເນາະ. ແລ້ວກໍໄປ ຍ່າງໄປພີ່ນ້ອງ ຖ່າຍຄລິບໄປ ແລ້ວກໍເຫັນຜູ້ເຫັນຄົນຫຼາຍ ໂອ້ຍ ສົດຊື່ນແຈ່ມໃສ ຍິ້ມແຍ້ມເບີກບານ ເພາະວ່າຊິໄດ້ອີ່ມບຸນອີ່ມໃຈຈັ່ງຊັ້ນນະ. ມາໃສ່ບາດຢາດນ້ຳ ມາຕັກບາດຢາດນ້ຳ ມາຖວາຍສັງຄະທານຢູ່ທີ່ເດີ່ນພະທາດຫຼວງວຽງຈັນ ຢູ່ທີ່ນະຄອນຫຼວງວຽງຈັນນີ້ແຫຼະພີ່ນ້ອງ. ເບິ່ງພໍ່ແມ່ພີ່ນ້ອງ ອອກຕົນຍາດໂຍມ ຊາວບ້ານຊາວເມືອງ ໂດຍສະເພາະແລ້ວກໍແມ່ນທົ່ວປະເທດລາວນີ້ແຫຼະ ກໍຫຼາຍຫຼາຍ ຈັກບ້ານໃດເມືອງໃດ ຈັກແຂວງໃດ ມາແຕ່ໃສ ແຕ່ໃຕ້ແຕ່ເໜືອ ແຕ່ກວ້າງແຕ່ໄກ ແຕ່ໃກ້ແຕ່ໝໍ້ກໍມາເບິດພີ່ນ້ອງເອີຍ. ມາແລ້ວກໍເພິ່ນກໍຍ່າງເລື້ອຍໆໆໆ ມາແລ້ວກໍເອົາສາດ ເອົາໂຕະເອົາຕັ່ງມານັ່ງຢູ່ຕາມເດີ່ນທາງໜ້າພະທາດຫຼວງນີ້ແຫຼະພີ່ນ້ອງ. ອັນໂຕນີ້ກໍຍັງບໍ່ແມ່ນເດີ່ນໃນທາດເທື່ອເນາະ, ຈະເປັນທາງເດີ່ນທີ່ວ່າເພິ່ນໃຫ້ມາຈັດພິທີໃສ່ບາດຢາດນ້ຳຢູ່ທີ່ນີ້ນີ້ເນາະ. ໃນທາງພະທາດຫຼວງກໍຍັງບໍ່ທັນໄດ້ເຂົ້າໄປເທື່ອ. ຕອນນີ້ຍາຍວິໄລກໍຊິພາເລາະເບິ່ງວ່າທາງດ້ານໜ້ານີ້ຄັບຂາໜາແໜ້ນສ່ຳໃດຊັ້ນນະພີ່ນ້ອງ. ຜູ້ເລັກເດັກນ້ອຍ ຜູ້ໃຫຍ່ຜູ້ນ້ອຍກໍມາກັນທຸກຜູ້ທຸກຄົນ ເພາະວ່າປີໃດມີເທື່ອໜຶ່ງເນາະ. ອັນນີ້ແຫຼະເພິ່ນວ່າບຸນນະມັດສະການພະທາດຫຼວງຢູ່ທີ່ປະເທດລາວ ເຊິ່ງເປັນພະທາດທີ່ຍິ່ງໃຫຍ່ທີ່ສຸດຢູ່ໃນປະເທດລາວ ກໍເປັນເອກະລັກຂອງປະເທດລາວ. ທາດຫຼວງໃຫຍ່ທີ່ສຸດປະຈຳຊາດລາວຢູ່ທີ່ນະຄອນຫຼວງວຽງຈັນ. ນັກທ່ອງທ່ຽວຢູ່ທາງໃດ ບໍ່ວ່າຕ່າງປະເທດ ທາງໃດທາງໃດກໍມາພີ່ນ້ອງ. ມາເພິ່ນກໍມາເຫັນສາສະໜາພຸດລາວເນາະ, ເພິ່ນກໍມາເຫັນຮີດຄອງປະເພນີລາວ ນຸ່ງສິ້ນບ່ຽງແພ ເພິ່ນກໍນຸ່ງສິ້ນບ່ຽງແພນຳເດ້ພີ່ນ້ອງ. ຈາກນັ້ນແລ້ວຍາຍວິໄລກໍຈະມານັ່ງຊອກຫາໝ່ອງນັ່ງນຳເພິ່ນກ່ອນເດ້ພີ່ນ້ອງ. ຈະມາຊອກຫາໝ່ອງນັ່ງນຳເພິ່ນວ່າ ຊິນັ່ງຟັງທຳມະເທດສະໜາ ແລ້ວກໍຊິໃສ່ບາດຢາດນ້ຳຈັ່ງຊີ້ນະພີ່ນ້ອງ. ຄົນກໍຫຼາຍຫຼາຍ ເພິ່ນກໍນັ່ງເປັນແຖວລຽນກັນສາຍລາຍແລ້ວ. ເພິ່ນກໍຊິມານັ່ງແຫວ່ງບ່ອນນັ່ງ ກໍບໍ່ມີສາດບໍ່ມີຫຍັງ ເພາະວ່າມາແຕ່ກວ້າງແຕ່ໄກເດ້ພີ່ນ້ອງ. ກໍມີຜ້າ ມີຖົງຢາງຖົງໃຫຍ່ໜຶ່ງ ແລ້ວກໍມາແຜ່ປູ ແລ້ວກໍມານັ່ງນົບຟັງທຳມະເທດສະໜາຢູ່ນີ້ແຫຼະພີ່ນ້ອງ. ແລ້ວກໍຄາວໜຶ່ງ ແລ້ວກໍຖວາຍສັງຄະທານແລ້ວ ເພິ່ນກໍຊິໄປປ່ອນບາດ ຊິໄປໃສ່ບາດໄດ໋ຍາຍວິໄລ. ແຕ່ວ່າໃສ່ບາດນີ້ຈະບໍ່ເຮັດຄືຢູ່ວັດຢູ່ວາ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງເນາະ ເພາະວ່າບ່ອນນີ້ມັນຈະເປັນສະຖານທີ່ບຸນໃຫຍ່ ບຸນປາງໃຫຍ່ທົ່ວປະເທດເນາະ. ແລ້ວໃສ່ບາດຫັ້ນ ປ່ອນບາດຫັ້ນ ເພິ່ນກະຜູ້ມາກ່ອນກະປ່ອນກ່ອນ ຜູ້ມາລຸນກະປ່ອນລຸນໄປກະໄດ້ຈັ່ງຊີ້ນະ. ຖ້າວ່າປ່ອນໄປເທື່ອດຽວພ້ອມກັນເລີຍໄດ້ຊີ້ນະ ເພາະວ່າມັນຫຼາຍຜູ້ຫຼາຍຄົນເດ້ເນາະພີ່ນ້ອງ. ແລ້ວຍາຍວິໄລນັ່ງຟັງທຳມະເທດສະໜາຄາວໜຶ່ງແລ້ວກະຈະອອກມາໃສ່ບາດພີ່ນ້ອງ. ມາໃສ່ບາດນີ້ຜູ້ນ້ອຍຜູ້ໃຫຍ່ກໍມາກັນ ຜູ້ນ້ອຍກໍຊ່າງເຮັດ ຜູ້ໃຫຍ່ກໍຊ່າງທຳ ພີ່ນ້ອງເອີຍ. ມາເຮັດບຸນສິນກິນທານ ຜູ້ໃດກໍຄົນລາວຊາວພຸດເນາະ ມີຈິດໃຈເຫຼື້ອມໃສສັດທາທານ ກໍຍິ້ມແຍ້ມແຈ່ມໃສ ເບີກບານມ່ວນຊື່ນ. ໂອ້ຍ ມາເອົາບຸນມື້ນີ້ ຄັບຂາໜາແໜ້ນທີ່ສຸດເລີຍ ບໍ່ເຄີຍເຫັນຈັກເທື່ອແຫຼະ ຊິວ່າຊິເຫັນຄົນຫຼາຍສ່ຳນີ້ ພີ່ນ້ອງ. ຄົນກໍຫຼາຍແທ້ຫຼາຍວ່າ ຫຼາຍພິລຶກພິໂລ. ຫຼັງຈາກວ່າປ່ອນບາດຢາດນ້ຳແລ້ວເນາະ ແລ້ວເພິ່ນກໍຊິເອົາດອກໄມ້ທູບທຽນຈັ່ງຊີ້ແຫຼະ. ຍາຍວິໄລກໍພາດບໍ່ໄດ້ດອກ ລາວກໍຊິໄດ້ຊື້ດອກໄມ້ຫັ້ນອີກເນາະ. ຊື້ດອກໄມ້ຈະເປັນດອກດາວເຮືອງເນາະ. ຕອນເຂົ້າມາປະຕູພະທາດຫຼວງຫັ້ນ ຍາຍວິໄລກໍຊິຊື້ດອກບົວຫັ້ນສໍໜຶ່ງເນາະ. ແລ້ວບັດນີ້ກໍຊິເຂົ້າໄປໄຫວ້ພະທາດຢູ່ໃນທາງກຳແພງ ຈະເຂົ້າໄປໃນພະທາດພຸ້ນເນາະ. ແລ້ວຍາຍວິໄລກໍຊື້ສໍດອກໄມ້ດອກດາວເຮືອງນີ້ ງາມໆ ພີ່ນ້ອງ ສໍໜຶ່ງກໍ 15,000 ກີບ. ແຕ່ສໍດອກບົວຫັ້ນກະສໍໜຶ່ງ 20,000 ກີບ ແຕ່ວ່າເຂົ້າມາໃນພີ້ດອກດາວເຮືອງ 15,000 ກີບ ພີ່ນ້ອງ. ບ່ອນຖືກບ່ອນແພງໄປຈັ່ງຊີ້ແຫຼະ ສໍດອກໄມ້ເນາະ. ເຄື່ອງຂອງທີ່ວ່າເຮົາຈະມາຖວາຍສັງຄະທານ ກໍມາຊື້ເອົາຢູ່ພີ້ກໍໄດ້ ຄັນວ່າບໍ່ສະດວກ ຄັນສະດວກກະເຮົາກໍເອົາມາແຕ່ບ້ານແຕ່ເຮືອນຈັ່ງຊີ້ນະ. ຜູ້ບ້ານໝໍ້ກໍເອົາມາແຕ່ບ້ານແຕ່ເຮືອນ ເຮັດຕົ້ນເຮັດສໍເຮັດພວງດອກໄມ້ງາມໆມາກໍໄດ້. ແລ້ວມື້ນີ້ເພິ່ນກໍຊິພາກັນເຂົ້າໄປປະຕູໃນບໍລິເວນອ້ອມໃນພະທາດຫຼວງໃຫຍ່ເນາະ. ຄົນກໍຫຼາຍແທ້ຫຼາຍວ່າ ບຽດກັນໄປພີ່ນ້ອງ ຄັບຂາໜາແໜ້ນແທ້ໆ. ໂອ້ ເບິ່ງຂ້ອຍບຽດເຈົ້າ ເຈົ້າບຽດຂ້ອຍ ຈົນບໍ່ຊ່າງຊິຍ່າງແຫຼະ. ລາງເທື່ອກໍໄປບ່ອນຄົນຫຼາຍບໍ່ໄດ້ຍ່າງເລີຍ ແລ້ວກໍເອົາຄີງດຶໆໆກັນໄປ ແລ້ວກໍຖືວ່າຕູດໆໆໄປຊື່ໆນະພີ່ນ້ອງ. ຄົນຫຼາຍແທ້ຫຼາຍວ່າ ເພາະວ່າເບິດທັງປະເທດເນາະ ບໍ່ຈັກບ້ານໃດເມືອງໃດ ບໍ່ຈັກແຂວງໃດເນາະ ຄົນຕ່າງປະເທດກໍມາເດ້ພີ່ນ້ອງ. ນັກທ່ອງທ່ຽວກໍມາຫຼາຍໆ ເພິ່ນມາເບິ່ງຮີດຄອງປະເພນີລາວ ມາໄຫວ້ພະທາດຫຼວງ ມາເຮັດບຸນສິນກິນທານຢູ່ທີ່ເດີ່ນພະທາດຫຼວງນີ້ກໍຫຼາຍໆ. ເຂົ້າມາແລ້ວ ແລ້ວກໍບາງຄົນກໍຂຶ້ນໄປເນາະ ບາງຄົນກໍລົງມາຈັ່ງຊີ້ນະພີ່ນ້ອງ. ຂຶ້ນໄປໄຫວ້ພະທາດຫຼວງ ເອົາສໍດອກໄມ້ ເອົາດອກໄມ້ທູບທຽນ ແລ້ວແຕ່ຜູ້ຊິເຮັດດອກເນາະ ເອົາໄປໄຫວ້ ໄປວາງ ໄປກາບ ໄປໄຫວ້ ໄປອະທິຖານ ຈັ່ງຊີ້ນະພີ່ນ້ອງ. ແລ້ວກໍຫຼາຍຄົນເອົາແທ້ເອົາວ່າ ຜູ້ຊິໄປທາງໃດກໍມີແລ້ວ. ບາງຄົນກໍຈະຈັບສໍດອກໄມ້ອ້ອມພະທາດຫຼວງກ່ອນເນາະ. ຂ້ອຍກໍຄືກັນພີ່ນ້ອງ ຂ້ອຍກໍຈັບສໍດອກໄມ້ແລ້ວກໍຊິອ້ອມໄປນຳເພິ່ນກ່ອນພີ່ນ້ອງ. ອ້ອມໄປອ້ອມມາ ອ້ອມມາອ້ອມໄປ ອ້ອມປະມານສອງຮອບ. ເອົາສໍດອກໄມ້ຫັ້ນແຫ່ອ້ອມພະທາດຫຼວງໃຫຍ່ຈັກສອງຮອບກ່ອນພີ່ນ້ອງ. ຫຼັງຈາກວ່າແຫ່ອ້ອມແລ້ວ ແລ້ວລະຊິໄປ ຂຶ້ນໄປໄຫວ້ຢູ່ບ່ອນໃດບ່ອນໜຶ່ງ ໄຫວ້ພະທາດຢູ່ບ່ອນໃດບ່ອນໜຶ່ງຫັ້ນເນາະ. ເຮົາຄັນວ່າຜິດພາດປະການໃດກໍຂໍໂທດຂໍອະໄພ ເພາະວ່າຍາຍວິໄລໄປຄັ້ງແລກແຫກໝານ ເພາະວ່າບໍ່ຮູ້ເນາະ ບໍ່ຮູ້ວ່າອັນໃດເປັນອັນໃດ. ຄັນຖ້າວ່າອັນໃດຖືກກໍຖືກ ອັນໃດຜິດພາດກໍຂໍໂທດຂໍອະໄພນຳຜູ້ທີ່ວ່າຮູ້ເນາະ ຮູ້ປາກົດການ ຮູ້ເລື່ອງນີ້ເນາະ ເພາະວ່າຂ້ອຍກໍບໍ່ຮູ້ປານໃດ ມາຄັ້ງແລກແຫກໝານເດ້. ເລາະໄປເລາະມາ ເລາະມາເລາະໄປ ອ້ອມຈັກສອງຮອບແລ້ວກໍຊິຂຶ້ນໄປໄຫວ້ພະທາດນຳເພິ່ນກ່ອນຈັ່ງຊີ້ນະພີ່ນ້ອງ. ເບິ່ງຄົນກໍຫຼາຍໆ ຜູ້ມາແຕ່ເຊົ້າກໍມາແຕ່ເຊົ້າ ເອົາແທ້ວ່າຜູ້ມາສວຍກໍມາສວຍຈັ່ງຊີ້ແຫຼະ. ແຕ່ກໍບໍ່ຮອດ 9 ໂມງ 10 ໂມງດອກເນາະ ເພິ່ນກໍປະມານ 8 ໂມງນີ້ຄົນກໍໄປໄຫວ້ພະທາດ ໄປໃສ່ບາດຢາດນ້ຳກໍແລ້ວສ່ວນຫຼາຍລະ 8 ໂມງ 8 ໂມງກວ່າໆນີ້ເນາະພີ່ນ້ອງ. ແລ້ວຂ້ອຍກໍແຫ່ໄປຈັ່ງຊີ້ແຫຼະ ແຫ່ໄປນຳເພິ່ນເດ້ ວ່າເພິ່ນໄປໃສກໍໄປນຳ ເພາະວ່າເຈົ້າຂອງບໍ່ເຄີຍມາ ບໍ່ເຄີຍເຮັດຈັກເທື່ອນີ້ເນາະ. ເຫັນເພິ່ນຍ່າງໄປໃສກໍໄປນຳ ເຫັນເພິ່ນຍ່າງໄປທາງໃດກໍຍ່າງໄປນຳເນາະ. ເອົາຕາມຮີດຕາມຄອງ ຕາມປະເພນີທີ່ວ່າຄົນລາວຊາວພຸດເຮັດນຳກັນເນາະ. ເພິ່ນເຮັດແນວໃດກໍເຮັດນຳເພິ່ນ ເພິ່ນເຄີຍມາແລ້ວເດ້ ເຮົາບໍ່ເຄີຍມາ ເຮົາກໍເບິ່ງເພິ່ນ ຜູ້ເພິ່ນເຄີຍມາເຮັດມາທຳເນາະ ເຮົາກໍຈັ່ງຊີ້ແຫຼະພີ່ນ້ອງ. ຄັນບໍ່ອອກຈາກບ້ານບໍ່ເຫັນດ່ານແດນໄກ ຄັນບໍ່ໄປຫາຮຽນບໍ່ຮ່ອນມີຄວາມຮູ້ຄືເພິ່ນວ່າແຫຼະ. ຍາຍວິໄລມັກມ່ວນກໍ ໂອ້ຍ ເລາະໄປເລາະມາ ເລາະມາເລາະໄປ ຈົນເມື່ອຍພຸ້ນແຫຼະ ຈົນເມື່ອຍແຂ້ງເມື່ອຍຂາແຫຼະ. ເລາະອ້ອມຮອບພະທາດຫຼວງ ເພາະໃຫຍ່ກວ້າງເດ້ເນາະ ສອງຮອບກໍກວ່າວ່າຊິຈອດສອງຮອບ ແລ້ວກໍເລາະໄປເລາະມາຈົນວ່າປາກຈົນແຫ້ງ ສົບຈົນແຫ້ງພີ່ນ້ອງ ຈົນເລຍສົບເລຍປາກແມັບໆໆ ເພາະວ່າຍ່າງໄປຍ່າງມາກໍຫຼາຍຜູ້ຫຼາຍຄົນເດ້ ແລ້ວກໍສາບກິ່ນຄວັນທູບຄວັນທຽນແດ່ຈັ່ງຊີ້ນັ້ນພີ່ນ້ອງ ຈົນຄໍແຫ້ງ ຈົນສົບແຫ້ງ ຈົນປາກແຫ້ງພີ່ນ້ອງເອີຍ. ເພາະວ່າມາເອົາບຸນມາອີ່ມບຸນອີ່ມໃຈ ມາເບິ່ງວ່າຄົນລາວຊາວພຸດເພິ່ນຊິເຮັດແນວໃດໄປແນວໃດ ກໍຊິມາຮຽນຮູ້. ຫຼັງຈາກນັ້ນແລ້ວກໍຈະມາກາບໄຫວ້ ຂຶ້ນມາກາບໄຫວ້ຢູ່ບ່ອນໃດບ່ອນໜຶ່ງແລ້ວກໍຊິເລາະເບິ່ງຄົນອີກຕື່ມກ່ອນຊີ້ນະພີ່ນ້ອງ. ກໍຫຼາຍຄົນ ຜູ້ເພິ່ນມາກໍມາ ຜູ້ເພິ່ນອອກກໍອອກ ຍ່າງເລື້ອຍໆ ເລື້ອຍໆ ຄົນຫຼາຍກໍສົມກັບເພິ່ນມາບຸນເດ້ເນາະ. ອັນນີ້ລະຕິ ເພິ່ນວ່າ ຄົນຫຼາຍແທ້ຫຼາຍວ່າ ປານໄປບຸນຄືເພິ່ນວ່າລະພີ່ນ້ອງ. ເບິ່ງຄົນນີ້ຈົນວ່າລາຍຕາເລີຍ ເລື້ອຍໆ ເລື້ອຍແທ້ເລື້ອຍວ່າ ເລື້ອຍໄປເລື້ອຍມາເນາະ. ຄົນຫຼາຍເດ້ ເບິ່ງຈັກບ້ານໃດເມືອງໃດ ໜ້າໃດຕາໃດ ແຕ່ສ່ວນຫຼາຍກໍຈະບໍ່ຮູ້ໜ້າຮູ້ຕາເພິ່ນດອກເນາະ ເພາະວ່າບໍ່ແມ່ນຄົນບ້ານໃຫຍ່ວິໄລມັກມ່ວນເນາະ. ຫຼັງຈາກນັ້ນກໍໄປວາງດອກໄມ້ ຊໍ່ດອກໄມ້ແລ້ວ ແລ້ວກໍມາເລາະເບິ່ງທາງນີ້ ແລ້ວຄົນກໍເພິກໄປຫຼາຍແລ້ວ ທາງໃນ ທາງອ້ອມດ້ານໃນພະທາດຫຼວງຫັ້ນເນາະ ຄົນກໍເພິກຫຼາຍໄດ້ແລ້ວ. ແລ້ວຍາຍວິໄລກໍຈະເລາະຊອກຫາເນາະ ຊອກຫາບ່ອນໜຶ່ງ ໄດ້ຍິນເພິ່ນສາທຸໃຫຍ່ເພິ່ນຂ່າວວ່າ ບໍລິຈາກ ຫຼືວ່າຕໍ່ຍອດເນາະ ຕໍ່ຍອດແມ່ນຫຍັງ ຕໍ່ຍອດທຳບຸນພະທາດຫຼວງຊີ້ນະ ຜູ້ລະ 500 1000 ກີບ ເທົ່າໃດກໍດີ ເພິ່ນວ່າ. ແລ້ວຍາຍວິໄລກໍ ໂອ້ຍ ກໍມີນ້ອຍກໍທານຕາມນ້ອຍນະ ຕາມບຸນຕາມທານເນາະ ກໍໄປໂມທະນາທານນຳເພິ່ນ 100 ບາດເນາະພີ່ນ້ອງ. ເງິນກໍບໍ່ຫຼາຍແຫຼະ ເຮົາກໍກິນທານໄປຈັ່ງຊັ້ນແຫຼະພີ່ນ້ອງ. ແລ້ວກໍຈະມາເລາະຫາບ່ອນໝ່ອງນັ່ງກິນເຂົ້າບັດນີ້ ປາດໂທ້ ເພິ່ນໄປໃສ່ບາດຢາດນ້ຳ ໄປຖວາຍຂອງທານແລ້ວ ເພິ່ນກໍມາກິນເຂົ້າ ເລາະກິນເຂົ້າຕາມໝູ່ນີ້ລະ ກິນໃຜກິນລາວ ຄົນມາເປັນໝູ່ເປັນຝູງກໍກິນນຳກັນ. ແຕ່ວ່າຍາຍວິໄລນີ້ຕິ ມາຜູ້ດຽວກໍຊິໄດ້ກິນຜູ້ດຽວແຫຼະພີ່ນ້ອງ. ຊື້ເຂົ້າສັງຂະຫຍາມາຫໍ່ໜຶ່ງ ແລ້ວກໍກັດກິນຜູ້ດຽວ ແລ້ວກໍລູກຊີ້ນຖ້ວຍໜຶ່ງມາກໍຊິກິນຜູ້ດຽວເລີຍພີ່ນ້ອງ. ເພາະວ່າມາຜູ້ດຽວກໍຊິກິນຜູ້ດຽວ ແລ້ວກໍຊິກັບຜູ້ດຽວ. ເວົ້າຫຼາຍຢາຍຫ່າງ ເວົ້າບໍ່ສ້າງ ຍ່າງບໍ່ງາມ ເວົ້າບໍ່ນົວ ຫົວບໍ່ມ່ວນ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ. ເອົາ ມາຮອດນີ້ຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ແລ້ວກໍທາງເພຈໃຫ້ກັບຍາຍວິໄລມັກມ່ວນແດ່ເດີ ເພື່ອເປັນກຳລັງແຮງໃຈ ໃຫ້ຂ້ອຍສູ້ໆ ແລ້ວເຮັດຄລິບຕໍ່ໄປ ໃຫ້ເພື່ອນໆທຸກໆທ່ານໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.